ມາເບິ່ງຫຼວງພໍ່ໄພຫຍ້າ. ຫຼາຍກໍເພິ່ນໃຊ້ສອງສາມອັນ ສອງສາມໃບ ສອງສາມໃບ ແລ້ວອັນນີ້ຫຼາຍໂພດ ໜາໂອ ໜາດີໂອ ໃນບາງມັນຮົ່ວ ຮົ່ວນະ ມັນຫ່າງຢາກຮົ່ວ ເຮົາຕ້ອງເອົາມັນພໍດີພໍງາມ. ບາງຫຼາຍຝົນຍ່ອຍ ປີດຽວບໍ່ກຸ້ມປີຊ້ຳ ບໍ່ກຸ້ມ ບໍ່ກຸ້ມ ຂະນ້ອຍຫັ້ນ ຄັນຂະນ້ອຍໄດ້ເຮັດມັນກຸ້ມ 3 ປີ 3 ປີນີ້ ໜາໂອ ໜານີ້ດີໂອ. ເຮັດ 3 ປີ 3 ປີ ຊື້ນຳເຂົາ ຂາຍໜຶ່ງ 15 ວ່າຄືກັນ ຂະນ້ອຍມຸງວາງຄືບ ວາງຄືບ ປ້າແກງ ໄພໜຶ່ງ 15,000 ກໍຂາຍກັນ ແຕ່ກໍ ເອົາໄປມຸງອັນນ່າ ສ່ວນ 15,000 ມັນນັບອັນເນາະ ບາງໆ ຮີດເອົາ ຄືເຮົາເຮັດໃສ່ເອງ ມັນບໍ່ຄືເຮົາເຮັດໃສ່ໄດ້ ຈານທີ່ເຂົາຂາຍຕ່າງເຮົາເດ້. ເຂົາເຮັດບາງໆໜຶ່ງ ເຂົາບໍ່ມັກ ເຮັດບາງໆແຫຼະ ເຂົາຂາຍຫັ້ນນະ ເຂົາຂາຍ ເຮັດໃສ່ສາມອັນ ສາມອັນ ສາມກັນ ສີ່ກັນ ສາມກັນ ສີ່ກັນໄດ້. ເຮົາເຮັດໃສ່ເອງເຮົາ ບໍ່ໄດ້ພົມນ້ຳມື້ນີ້ ຫຼືພົມໄປແລ້ວ? ພົມໄປນ້ຳ ພົມນ້ຳແລ້ວບໍ່? ພົມແລ້ວ ປູດແລ້ວ. ໂອ້ ບໍ່ປູດມັນກໍຫັກນະອາຈານນະ ແບບນັ້ນນະ. ມື້ຄືນນີ້ກໍນ້ອຍໄພ ພໍດີຮອດ 12 ໂມງ ໄດ້ສາມກ້ານປາຍ 12 ໂມງ ສາມກ້ານປາຍ. ຂະນ້ອຍເຮັດຊ້າ ຂະນ້ອຍບໍ່ໄດ້ ຂະນ້ອຍບໍ່ໄວຄືໝູ່ເຮັດວຽກ. ແຕ່ວ່າຜູ້ໄວກັບຜູ້ຊ້າກໍ ບໍ່ແຕກຕ່າງກັນດອກ ແຕກຕ່າງກັນໄດ໋ລະ ແຕກຕ່າງກັນໄດ໋ ໜ້ອຍດຽວນີ້ ຜູ້ຊ້າກັບຜູ້ໄວນີ້ກໍແຕກຕ່າງກັນໃນຄຸນນະພາບ ເອົາຄຸນນະພາບພຸ້ນເດ້ຂະນ້ອຍນະ. ບໍ່ແມ່ນວ່າອີໂປະໂປະໂປະເລີຍເດ້ ຕ້ອງດຶງໃຫ້ມັນຮັດໆ ດຶງຫຍ້າໃຫ້ມັນເຊື່ອມເຂົ້າກັນດີໆ ບໍ່ມີຮົ່ວ. ຜັກທູນນີ້ຖືວ່າບໍ່ໄດ້ເທື່ອວະເນາະ ອາຈານເນາະ ພານະເນາະ. ແມ່ນ ແຕ່ບ້ານເພິ່ນກໍບໍ່ເຫັນວ່າຈັ່ງໃດ ບໍ່ໄດ້ເຕັ້ນ ເພາະວ່າ ແບບເວລາມີເພິ່ນກໍບໍ່ຄ່ອຍຮັກສາໄວ້ດອກ ເພາະວ່າເຂົາບໍ່ມາເວົ້ານຳຂ້ານ້ອຍ ແລ້ວຂ້ານ້ອຍກໍບໍ່ສົນເລີຍ. ເຂົາເສີຍເຕີເນາະ ກໍບໍ່ຢາກເອົາໃສ່ປານໃດດອກ ບ້ານຄຸນ ເວົ້ານຳພະມັນສູງປານໃດ ເວົ້າເລື່ອງກິນເຫຼົ້າແທ້ຄັກວ່າເຂົານະ ກິນເຫຼົ້າເມົາແລ້ວກໍຕີກັນ ເທົ່ານັ້ນ ນິໄສເຂົາຊິມີຫຍັງ ບ້ານນັ້ນນະ ຄຸນນັ້ນນະ ແຕ່ກີ້ມັນບໍ່ໄດ້ເອົາເຂົ້າເປັນບ້ານດຽວກັບບ້ານນີ້ເດ້ ມາເຂົ້າໃໝ່ນີ້ໜຶ່ງເດ້. ເອົາເຂົ້າແລ້ວບໍ່ນີ້? ເຂົ້າກັນແລ້ວເດ້. ເຂົາເປັນບ້ານດຽວກັນ ມັນບໍ່ເຂົ້າດອກ ປະຊາຊົນມັນບໍ່ເຂົ້າດອກ ອາຈານເຂົ້າແຕ່ເຈົ້າແຕ່ນາຍຫັ້ນລະ ປະຊາຊົນມັນບໍ່ເຂົ້າ ຄືເກົ່າຫັ້ນແຫຼະເນາະ ຄືເກົ່າມັນຫັ້ນລະ ເຮັດຈັ່ງໃດກໍຈັ່ງຊັ້ນ. ຫຼວງພໍ່ຂ້ານ້ອຍເຮັດບຸນປີນີ້ ເຂົາເຮັດບຸນແລ້ວເຂົາສະເໜີຂ້ານ້ອຍນະ ຊິເວົ້ານຳຍາຄູເບິ່ງກ່ອນ ເຂົາລະຢາກເຮັດໃສ່ວັດນີ້ ຢາກໄດ້ເງິນໄດ້ຄຳແດ່. ຄັນວ່າໄທບ້ານອື່ນມາ ເຂົາກໍຫຼັ່ງໄປໂຮງຮຽນພຸ້ນເບິດ. ແມ່ນແທ້ ບໍ່ມີຜູ້ມາກິນມາທານ ອາຈານເອີຍ ກໍບໍ່ແມ່ນວ່າເຮົາແນວນັ້ນແນວນີ້ດອກ ມັນບໍ່ຖືກ ມັນບໍ່ແມ່ນບຸນໂຮງຮຽນ ບຸນວັດ ກໍຕ້ອງເຮັດຢູ່ວັດ. ມີຫຍັງ ເຮັດຢູ່ໂຮງຮຽນ ສອງສາມຄົນ ຮ້ານຄ້າຮ້ານຂາຍກໍຢູ່ໂຮງຮຽນ ມີ ແຕ່ເຖົ້າແກ່ສອງສາມຄົນມາລ້ອມຈ້ອມແຈ້ມມາເຝົ້າອັນກອງເຂົ້າເປືອກຫັ້ນ ມັນບໍ່ເປັນຕິ ຂ້ານ້ອຍວ່ານະ ແບບນີ້ນະວ່າ ຂ້ານ້ອຍກໍຊິສະເໜີຍາຄູແກ້ວ ສະເໜີຍາຄູລ້ານ ໃຫ້ເພິ່ນພິຈາລະນາຊ່ວຍ ກໍບໍ່ແມ່ນວ່າຂ້ານ້ອຍຢາກອອກໂອຫັງມັງຄະໂລດອກ. ແນວໃດມັນຊິໄດ້ເງິນເຂົ້າວັດເນາະ. ຢາກໄດ້ເງິນເຂົ້າວັດ ຂ້ານ້ອຍຢາກສ້າງຫໍແຈກນີ້ ເວລາຂ້ານ້ອຍຢູ່. ຄັນເຂົາເຂົ້າມາວັດເຮົາບໍ່ໄດ້ໜ້ອຍກໍໄດ້ຫຼາຍ ບໍ່ໄດ້ຫຼາຍກໍໄດ້ໜ້ອຍ. ໂອ້ ແມ່ນລະວ່າອາຈານນະ ຄັນເຂົາຂາຍເຄື່ອງຂາຍຂອງ ເຂົາເຂົ້າມາເນາະ ກໍເກັບນຳເຂົາຮ້ານລະເດ້ນະ ກໍໄດ້ອາຈານ. ມີຫຍັງເຂົາໄປຂາຍຢູ່ໂຮງຮຽນເບິດ ເຮົາໄດ້ຫຍັງນຳເຂົາ ໂຮງຮຽນເຮົາເກັບເອົາເບິດອະ ບໍ່ໄດ້ອາຈານນະ. ອັນໃດນັ້ນມີຫຍັງກໍກັນແຕ່ລະບ້ານ ແລ້ວກໍກັນຫົວເຮືອນ ຈົບເທົ່າຫັ້ນເລີຍ. ບໍ່ມີຫຍັງອີກຕື່ມແລ້ວ. ກັນມາແຕ່ລະບ້ານກໍຊິຫຼາຍປານໃດ ຢ່າງເກັ່ງກໍບໍ່ເກີນ 500,000 ກີບ. ເທົ່ານັ້ນແຫຼະ. ຕ່ລະບ້ານມານະ ດອນຊ້າງ ມຸງມາ ນາຄຳ ຫ້ວຍເຕົ່າ ຄົກເຂົ້າດໍ ເພິ່ນເອົາມາ. ບໍ່ຮອດລ້ານຈັກກັນດອກ ຂ້ານ້ອຍເບິ່ງອັນນີ້ນະ ເປັນຮ້າຍ ບໍ່ຄືຢູ່ບ່ອນອື່ນ. ໂອ້ຍ ຢູ່ບ່ອນອື່ນນີ້ມັນກະກັນລະລ້ານສອງລ້ານເນາະ ເຂົາເຈົ້າເຮັດມາ. ອັນນີ້ຍັງບ້ານເຮົານີ້ບໍ່ຕື່ນໂຕ ຖ້າວ່າກັນນຳເຮືອນເຖິກອະ 20 ພັນ 30 ພັນ 10 ປາຍພັນ ລາວເຮັດຈັ່ງໃດມັນຊິພໍສ້າງພໍສາ ຂ້ານ້ອຍວ່ານະ. ຢ່າງຂີ້ຮ້າຍກະໃຫ້ຢ່າສູ່ມັນຫຼຸດຊະ ເດືອນລະແສນກີບ ກັນສົມໂພດເຮືອນ ກັນຫົວເຮືອນ ຍັງ 50 ພັນກໍບໍ່ຮອດ 20 ພັນ 30 ພັນ ຊິມີຫຍັງ ກໍບໍ່ແມ່ນປະມານເງິນຄຳດອກອາຈານ. ແທ້ນີ້ວ່າ ແຕ່ໃຫ້ມັນສົມແດ່ ກິນທານ ຢາກສ້າງຢາກສານຳກັນ. ອັນນັ້ນກໍຢາກສ້າງ ອັນນີ້ກໍຢາກສ້າງເນາະ. ຍາພໍ່ກໍຊິມີຫຍັງ ມາຕັກບາດກໍຢ່າງເກັ່ງກໍ ບຸນປາງໜຶ່ງກໍໄດ້ບໍ່ 3 ແສນ 4 ແສນກີບ ຂ້ານ້ອຍກໍໄດ້. ຢູ່ໄປຊື່ໆນີ້ແຫຼະ ຂ້ານ້ອຍນະ ອົດຢູ່ໄປຄືຍ້ອນບ້ານຕົວເອງຫັ້ນແຫຼະ. ມັນພໍອອກພັນສາລາພະເຈົ້ານີ້ເບິ່ງກ່ອນ ບາງເທື່ອຂ້ານ້ອຍກໍຊິໄປຢູ່ບ່ອນອື່ນພຸ້ນນີ້ ໄປຫາບ່ອນໄດ້ ບ່ອນຢູ່ໄດ້ ຊິມາຄອບອາຈານ ໄປຢູ່ພຸ້ນແຫຼະ. ເຈົ້າຢາກໃຫ້ໄປຢູ່ນຳ ມັນເວົ້າບໍ່ໄດ້ເທື່ອ ຄັນອອກຈາກຫັ້ນ ຈາກນັ້ນບ້ານຫັ້ນບໍ່ມີພະ ຄັນຍາພໍ່ນີ້ມາແລ້ວຖືວ່າເປັນວັດຮ້າງເລີຍ ວ່າບ້ານ ແມ່ນແທ້. ຄັນຂ້ານ້ອຍນີ້ອອກໄປແລ້ວຖືວ່າຈົບເລີຍນະ ບ້ານ ຕ້ອງຫາຜູ້ມາຢູ່ໄດ້ກ່ອນ ບໍ່ມີແລ້ວ ພະຊິມາຍາກ ຂ້ານ້ອຍອອກຈາກນີ້ເລີຍວ່າ. ເບິ່ງຂັ້ນຕອນ ຫຼືວ່າວິທີເນາະ ໃຫ້ໃກ້ໆເນາະ. ຍຸກນີ້ສະໄໝນີ້ນີ້ຫາຍາກລະ ຫຍ້າຟືນຫຍ້າໄຟນີ້ ມີແຕ່ສັງກະສີກະດູຊິງ. ໂດຍ ສະໄໝຊຸມື້ນີ້ ເປັນໄປຍຸກ ຕາມຍຸກຕາມສະໄໝເພິ່ນ. ແຕ່ກ່ອນບໍ່ແມ່ນວ່າແຕ່ວ່າອັນນີ້ ເຟືອງເຂົ້າເຮົາເນາະ ກໍໄດ້ເອົາມາໄຜມາ ໂດຍ ອັນນີ້ ໂອ້ ອັນນີ້ລຸງສີມານວດເບິດ ໝຸ່ນອຸຍປຸຍ. ແມ່ອອກມາຂາຍຢາມື້ນັ້ນ ມາເຫັນຍາພໍ່ໄຜງານຢູ່ນີ້ລະ ໂອ້ ຍາພໍ່ເຮັດບູຮານດີເນາະ ຍາພໍ່ຍາເນາະ ຊັ້ນ. ໂອ້ ກໍເຮັດໄປຫັ້ນແຫຼະ ແມ່ອອກເອີຍ ວ່າລູກເຕົ້າກໍບໍ່ມີອັນເງິນຄຳຊື້ ເຮົາກໍເສີໄປສີເລີຍ ເອົາອັນນີ້ທົນເຮົາໄປກ່ອນ ຊ່ວງໄລຍະວ່າເຮົາມີວ່າ. ຂໍຈົບຄລິບໄປແຕ່ພຽງສ່ຳນີ້ສາກ່ອນເດີ. ກໍຄາດວ່າຫຼາຍຜູ້ຫຼາຍຄົນກໍຄືຊິໄຟເປັນແລ້ວລະ ເຄີຍເຫັນແດ່ແລ້ວລະ.